ແຫ່ນຳກັນເດີ ດຽວມື້ນີ້ເຮົາມາຕໍ່ EP 2 ເດີ ສຳລັບບຸນເທດສະການ ບຸນກະມຸເນາະ ຫຼືວ່າບຸນເກຣິເນາະ ຢູ່ທີ່ສະໜາມກິລາແຂວງອຸດົມໄຊ. ມື້ນີ້ຄົນຫຼາຍເນາະ ມື້ນີ້ນະ ຄົນຫຼາຍ. ດຽວຈະພາທ່ຽວຊົມໃນງານ ວ່າມີຫຍັງທີ່ວ່າໜ້າສົນໃຈເດີ. ຂໍສຽງອັນນັ້ນແນ່. ອັນນີ້ເປັນເວທີທີ່ວ່າປັດຈຸບັນມັນກຳລັງປະກວດນາງສາວຂອງກະມຸເນາະ ມີການເດີນແບບກັນຢູ່ເນາະຕອນນີ້ເນາະ. ເຈົ້າ ສິ້ນສຸດລົງໄປນັ້ນກໍເປັນການເດີນແບບເນາະ ຊຸດຊົນເຜົ່າ ກໍມີຫຼາກຫຼາຍຊົນເຜົ່າຢູ່ແຂວງອຸດົມໄຊເຮົານີ້ ຊົນເຜົ່າກະມຸກໍມີຫຼາຍແສງ ອາດຈະເປັນກະມຸຣອກ ກະມຸໂອ ອີ່ຫຍັງຕ່າງໆເນາະ. ອັນນີ້ກໍເປັນສີສັນວັດທະນະທຳຂອງຊົນເຜົ່າເນາະ ທີ່ວ່ານຳສະເໜີໃຫ້ບັນດາທ່ານໄດ້ຮັບຮູ້ເຖິງເນາະ ຄວາມສວຍສົດງົດງາມ ຄວາມເປັນເອກະລັກຂອງຊົນເຜົ່າກະມຸເຮົານະ. ອັນນີ້ກໍເປັນຊຸດເດີນແບບຊຸດທຳອິດນະ ແລະ ຍັງມີຊຸດທີສອງເດີ. ການເດີນແບບຍັງມີຊຸດທີສອງກັນຢູ່ ເພື່ອເປັນການ ວ່າລາຍການຕໍ່ໄປນີ້ແມ່ນລາຍການຕື່ມເນາະ ຂອງກະມຸລື ກະມຸ ຂອງຊົນເຜົ່າກະມຸລືເນາະ ຢູ່ທີ່ບ້ານຫຼັກ 10 ເມືອງໄຊ ແຂວງອຸດົມໄຊເນາະ. ອັນນີ້ແມ່ນການຕື່ມ ຫຼືວ່າການຂັບລຳແບບສົດໆກັນເລີຍ. ຈະໃສ່ຊຸດຊົນເຜົ່າສວຍງາມ. ດຽວຈະພາໄປຊົມຈຸດຕໍ່ໄປກັນເລີຍ ເພາະວ່າມື້ນີ້ອາກາດຮ້ອນ ແລ້ວກະຈຳນວນຄົນຖືວ່າຄ່ອນຂ້າງທີ່ຈະຫຼາຍເນາະ. ດຽວຈະພາໄປເລາະເບິ່ງໃຫ້ທົ່ວທຸກຈຸດກັນເລີຍເນາະ ມື້ນີ້ເນາະ. ຖືວ່າມ່ວນຄຶກຄື້ນ ເພາະວ່າບໍ່ໄດ້ຈັດມາຫຼາຍປີແລ້ວ. ປີນີ້ກໍເປັນອີກປີໜຶ່ງທີ່ວ່າຈັດຍິ່ງໃຫຍ່ຫຼາຍເນາະ. ບ້ານໜອງແມງດາເນາະ. ເອົາໃຫ້ຂອງບ້ານປ່າສັກສາມາດຊື້ ແລ້ວກະດູດຢູ່ນີ້ໄດ້ເລີຍເນາະ. ເອົາໃຫ້ສົດ ເມົາດີ. ນາຫວານນ້ອຍເນາະ ຕອນນີ້ນະ. ມານ້ອງໆ ສາວງາມນາຫວານນ້ອຍ. ນາຫວານນ້ອຍໄປອອກຢູ່ບ້ານວຽງສາ ຫຼາຍມາເລີຍ. ໃສ່ໜ້າ ມາເດີ ມາເດີ ທັງໝົດເກົ້າທ່ານເນາະ. ເອົາ ບັດນີ້ຜູ້ໃດຢາກຖ່າຍສ່ວນຕົວກໍຖ່າຍເດີ. ຂໍຮຽນເຊີນທ່ານຄະນະປະທານຈັດງານ ຜູ້ໃດຢາກຖ່າຍຜູ້ດຽວຖ່າຍໄດ້. ສຳລັບ EP 2 ນີ້ ຂໍປິດຄລິບພຽງເທົ່ານີ້ເດີ. ໄວ້ໂອກາດໜ້າພົບກັນໃໝ່ວ່າພວກເຮົາຈະໄປເຮັດຫຍັງຕໍ່ ແລ້ວກໍດຽວຈະເກັບພາບງາມໆມາໃຫ້ທຸກຄົນໄດ້ຮັບຊົມນຳກັນເດີ. ບາຍບາຍ.